ສີມັນບໍ່ງາມ. ວຽກທຸກຄົນບໍ່ມາ. ທັກທາຍສະບາຍດີເນາະ ກາບທັກທາຍສະບາຍດີບັນດາ FC ທຸກໆທ່ານເນາະທຸກຄົນ. ສະບາຍດີກັບສຸກສາວລາວໃຕ້ຢູ່ໃນເຂດເທດສະບານແຂວງເຊກອງຄືເກົ່າຄືເດີມເນາະທຸກຄົນເນາະ. ມື້ນີ້ເນາະ ພິເສດເນາະ ເປັນມື້ທີ່ວ່າເງິນເດືອນຂອງສາວສຸກເອງອອກເນາະ. ມື້ນີ້ສາວສຸກກໍເລີຍຊິແບບວ່າ ຊື້ແນວຢູ່ແນວກິນເນາະ ເມືອເຮັດຢູ່ເຮັດກິນຢູ່ເຮືອນແມ່ເນາະທຸກຄົນເນາະ. ກໍຄືຊິຊື້ປາເນາະທຸກຄົນເນາະ ມາເຮັດຈຸ່ມປາ ເພາະວ່າແມ່ລາວມັກກິນປາຈຸ່ມເນາະທຸກຄົນເນາະ. ກໍເລີຍວ່າຊິໄປເຮັດຈຸ່ມປາແຊບໆເນາະ ສູ່ທຸກຄົນໄດ້ເບິ່ງເນາະ ໄດ້ເບິ່ງໄດ້ຊົມກັນເດີທຸກຄົນ. ເປັນແນວໃດນັ້ນ ດຽວເຮົາໄປຕິດຕາມ ແລະ ຮັບຊົມກັນເລີຍເນາະທຸກຄົນເນາະ. ພາບກະຕັດມາເນາະ ຕອນເຮົາມາຮອດເຮືອນແມ່ເຮົາເລີຍຈ້າ. ມື້ນີ້ເຮົາກໍໄດ້ຜູ້ຊ່ວຍເນາະທຸກຄົນເນາະ ກໍຄືເປັນນ້ອງຊາຍເຮົາເອງເນາະ ນ້ອງຊາຍຂອງສາວສຸກເອງເນາະ. ເພິ່ນກໍຊ່ວຍລ້າງຜັກລ້າງໝີ່ທຸກຄົນ ເຮັດໄປນຳ. ສາວສຸກກໍຊິມາໂຊເລື່ອງໃຫ້ຟັງເນາະທຸກຄົນ ຖາມເນາະ ສຸກທຸກເນາະ ຖາມຂ່າວໆ ພີ່ໆນ້ອງໆ ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິເປັນ FC ທາງຝັ່ງລາວເຮົາເອງເນາະ ຫຼືວ່າທາງຝັ່ງໄທ ຫຼືວ່າທາງຕ່າງປະເທດເນາະ. ຊ່ວງນີ້ຫັ້ນນະ ສາວສຸກກະເຫັນຂ່າວເນາະທຸກຄົນເນາະ. ສາວສຸກກະຄິດວ່າຫຼາຍໆຄົນກະໜ້າຈະເຫັນຂ່າວຄືກັນກັບສາວສຸກເນາະ. ອັນຂ່າວທີ່ວ່າສະຫະລັດຫັ້ນນະທຸກຄົນ ເຂົາເຈົ້າຫ້າມຄົນໃນປະເທດລາວເຮົາເນາະ ຫ້າມຄົນໃນປະເທດລາວເຮົາທຸກຄົນເນາະ ຫ້າມເຂົ້າປະເທດຂອງສະຫະລັດອາເມລິກາເນາະທຸກຄົນເນາະ. ຊ່ວງກ່ອນຄືຈັ່ງໄດ້ຍິນວ່າຫ້າມແຄ່ບາງຄົນຫັ້ນນະ ແຕ່ພໍມາຊ່ວງນີ້ເນາະ ເຫັນຄືວ່າອອກຂ່າວວ່າຫ້າມທຸກໆຄົນທີ່ເປັນຄົນລາວເນາະ ຫ້າມເຂົ້າປະເທດຂອງສະຫະລັດນະທຸກຄົນ. ອັນນີ້ສາວສຸກກະບໍ່ທັນຮູ້ແນ່ຊັດເນາະວ່າຕົ້ນປາຍສາເຫດເປັນຍ້ອນຫຍັງທຸກຄົນ. ຖ້າວ່າໃຜຮູ້ ຫຼືວ່າໃຜມີຂໍ້ມູນ ກະສາມາດບອກເລົ່າ ຫຼືວ່າຄອມເມັນສູ່ສາວສຸກຟັງໄດ້ເນາະທຸກຄົນ. ກະຄືສາວສຸກມີຂໍ້ສົງໄສນະທຸກຄົນ ກະຄືປະເທດລາວຫັ້ນນະທຸກຄົນ ເປັນປະເທດນ້ອຍໆເນາະ ແທບຈະບໍ່ຄ່ອຍແບບວ່າມີພິດມີໄພກັບປະເທດເພື່ອນບ້ານອີ່ຫຍັງຕ່າງໆນະທຸກຄົນ. ກະຄືລາວເຮົາກະຄືຢູ່ດ້ວຍຄວາມສະຫງົບສຸກຫັ້ນນະທຸກຄົນ. ແຕ່ສາວສຸກກະແປກເນາະ ອັນບັນດາປະເທດທີ່ວ່າໃຫຍ່ໆ ມີການກໍ່ອາຊະຍາກຳອີ່ຫຍັງຕ່າງໆເນາະ ພັດບໍ່ໄດ້ຈຳກັດເຂົາເຈົ້ານະ ແຕ່ວ່າພັດມາເປັນປະເທດລາວລະວ່າຈຳກັດນະທຸກຄົນ. ສາວສຸກກະສົງໄສເດ້ເນາະ ນັ້ນລະທຸກຄົນ. ແຕ່ເຮົາກະບໍ່ຮູ້ດອກເນາະວ່າເຂົາເຈົ້າມີເຫດຜົນອີ່ຫຍັງເນາະ ທີ່ເຂົາເຈົ້າເຮັດແບບນັ້ນເນາະ. ສາວສຸກກະສົງໄສອີກຢ່າງໜຶ່ງເນາະ ສຳລັບຄົນລາວທີ່ວ່າຢູ່ຕ່າງປະເທດຫັ້ນນະທຸກຄົນ ທີ່ວ່າເຂົ້າໄປທ່ຽວອີ່ຫຍັງຕ່າງໆ ທີ່ມີບັດວີຊອກວີຊາໄປຫັ້ນນະທຸກຄົນ ເຂົາເຈົ້າຈະສົ່ງກັບມາປະເທດລາວຄືນບໍ່ ຫຼືວ່າແນວໃດຫັ້ນນະທຸກຄົນ. ອັນນີ້ແມ່ນຢາກຮູ້ເນາະ ແລ້ວກະສອບຖາມເປັນຄວາມຮູ້ຫັ້ນນະ. ຄືສາວສຸກເອງກະມີພີ່ນ້ອງເນາະ ທີ່ວ່າເພິ່ນອາໄສຢູ່ຕ່າງປະເທດຫັ້ນນະທຸກຄົນ ເພິ່ນໄປດຳລົງຊີວິດຢູ່ຕ່າງປະເທດເນາະ ສ້າງຄອບຄົວ ມີລູກມີເຕົ້າ ເອົາຜົວ ຫຼືວ່າສາມີຄົນຕ່າງປະເທດນະທຸກຄົນ ເພິ່ນກະດຳລົງຊີວິດຢູ່ນັ້ນເລີຍນະ. ແລ້ວເຮົາກະຂາດການຕິດຕໍ່ກັນທຸກຄົນ ບໍ່ໄດ້ຕິດຕໍ່ກັນເລີຍເນາະ. ພໍໄດ້ຍິນຂ່າວແບບນີ້ກະແອບແບບວ່າວິຕົກກັງວົນເນາະ ມັນຊິເປັນອີ່ຫຍັງບໍ່ທຸກຄົນ ເປັນຫ່ວງເນາະ. ນັ້ນລະທຸກຄົນ ແຕ່ວ່າບໍ່ເປັນຫຍັງເນາະ ຄືພໍ່ໃຫຍ່ໂດນັລ ທຣຳເນາະ ເພິ່ນບໍ່ໃຫ້ຄົນລາວເຮົາເຂົ້າໄປກະບໍ່ເປັນຫຍັງເນາະ. ຢູ່ປະເທດລາວເຮົາເນາະ ກະຍັງມີດິນດອນຕອນຫຍ້າວ່າງຫຼາຍທຸກຄົນ ແລ້ວກະມີບ່ອນທຳມາຫາກິນເນາະ. ອັນນີ້ເວົ້າສະເພາະສ່ວນໂຕສາວສຸກເນາະ ເຖິງເພິ່ນຊິຫ້າມບໍ່ໃຫ້ເຂົ້າເນາະ ຫຼືວ່າໃຫ້ເຂົ້າ ສາວສຸກກະບໍ່ມີປັນຍາໄປຄືເກົ່າເນາະທຸກຄົນເນາະ ປະເທດເພິ່ນ ເພາະວ່າເຮົາບໍ່ມີເງິນເນາະທຸກຄົນເນາະ. ສ່ຳທ່ຽວລາວເຮົານີ້ ສາວສຸກກະຍັງທ່ຽວບໍ່ທົ່ວເນາະທຸກຄົນເນາະ. ສະຖານະການຕອນນີ້ເນາະ ຢູ່ໃນຫຼາຍໆປະເທດກະຍັງແບບວ່າວຸ່ນວາຍເນາະ ເລື່ອງບັນຫາຊາຍດອກຊາຍແດນອີ່ຫຍັງຕ່າງໆເນາະທຸກຄົນເນາະ. ຄືປະເທດເພື່ອນບ້ານເຮົາເອງເນາະ ນັ້ນກະຄືປະເທດໄທເນາະທຸກຄົນເນາະ ທີ່ວ່າມີຂ່າວກັບຂະເໝນຕອນນີ້ນະທຸກຄົນ ເລື່ອງຊາຍແດນອີ່ຫຍັງຕ່າງໆນີ້ເນາະ. ສາວສຸກຫັ້ນຢ້ານທີ່ສຸດທຸກຄົນ ຄືແບບວ່າເບື້ອງໃດກະພໍແລ້ວເນາະ ສະຖານະການແບບວຸ່ນວາຍນະ. ສິ່ງທີ່ສາວສຸກຢ້ານກະຄືຢ້ານເກີດສົງຄາມທຸກຄົນ ເປັນສິ່ງທີ່ແບບວ່າສາວສຸກບໍ່ຢາກໃຫ້ເກີດເນາະ ບໍ່ຢາກໃຫ້ເກີດ ບໍ່ຢາກໃຫ້ມີການສູນເສຍອີ່ຫຍັງຕ່າງໆເນາະ. ຄືເຮົາເປັນຈັ່ງຊີ້ເນາະທຸກຄົນ ເຮົາມີຄອບມີຄົວເນາະ ມີພໍ່ມີແມ່ຕ້ອງລ້ຽງຕ້ອງດູນະທຸກຄົນ. ແຕ່ຄິດສະພາບນະທຸກຄົນ ຖ້າວ່າເກີດສົງຄາມແບບນີ້ຂຶ້ນຫັ້ນນະ ເກີດມີການປະທະກັນເນາະ ນອງເລືອດເກີດຂຶ້ນນະທຸກຄົນ ເກີດມີການສູນເສຍອີ່ຫຍັງຕ່າງໆ ໂອ້ຍ ຄິດມາແລ້ວກະຍັງແບບວ່າ ຂະໜາດເຮົາເບິ່ງໜັງສົງຄາມຫັ້ນນະທຸກຄົນ ເຮົາຍັງຄິດຢ້ານເນາະທຸກຄົນເນາະ ຢ້ານການສູນເສຍທຸກຄົນ ຖືກໃຜກະແມ່ນບໍ່ດີເນາະທຸກຄົນເນາະ. ສ ສົງຄາມແມ່ນບໍ່ມີຜົນດີອີ່ຫຍັງຈັກຢ່າງ ມີແຕ່ຜົນເສຍທຸກຄົນ. ສາວສຸກກໍໄດ້ແຕ່ພາວະນາເນາະທຸກຄົນເນາະ ເລື່ອງບັນຫາຕ່າງໆທີ່ເກີດຂຶ້ນຢູ່ໃນໂລກເຮົານີ້ເນາະ ເລື່ອງສົງຄາມອີ່ຫຍັງກໍແລ້ວແຕ່ເນາະທຸກຄົນ ຢາກໃຫ້ແບບວ່າມັນຈົບລົງດ້ວຍສັນຕິພາບເນາະທຸກຄົນ ຢາກໃຫ້ຮັກແພງກັນເຂົ້າໄວ້ເນາະທຸກຄົນເນາະ ບໍ່ວ່າເຮົາຊິເກີດຢູ່ຊາດໃດກໍແລ້ວແຕ່ເນາະ ເຮົາລ້ວນແລ້ວແຕ່ເປັນມະນຸດເນາະທຸກຄົນ ເປັນຄົນຄືກັນ ມີເລືອດມີເນື້ອ ມີຊີວິດມີຈິດໃຈເນາະທຸກຄົນ ຮັກແພງກັນໄວ້ດີທີ່ສຸດເນາະ. ເອົາລະທຸກຄົນ ສາວສຸກກໍຊິຂໍເວົ້າພຽງເທົ່ານີ້ກ່ອນເດີ. ມາເດີ ບັດນີ້ທຸກຄົນມາກິນຈຸ່ມປານຳກັນເດີ ສີມືສາວສຸກເຮັດແຊບໆເນາະ ກໍເລີຍເອົາຫຼານໆເນາະ ທີ່ວ່າເຂົາເຈົ້າມາຮຽນຢູ່ໂຮງຮຽນຊົນເຜົ່ານະທຸກຄົນ ຊວນເຂົາມາກິນນຳເນາະທຸກຄົນເນາະ. ສາວສຸກເຫັນແບບນີ້ ສາວສຸກກໍຮູ້ສຶກດີໃຈເນາະ ມີຄວາມສຸກເນາະທຸກຄົນເນາະ ທີ່ແບບວ່າເຮົາຊິຫາໄດ້ໜ້ອຍ ຫຼື ໄດ້ຫຼາຍກໍຢ່າ ການທີ່ເຮົາໄດ້ຊື້ແນວກິນແຊບໆ ຂອງທີ່ເພິ່ນມັກເນາະ ເຮົາມາເຮັດສູ່ເພິ່ນກິນຫັ້ນນະ. ກ່ອນຊິຈົບກໍຄືຝາກໜ້ອຍໜຶ່ງເນາະທຸກຄົນເນາະ ຝາກທຸກຄົນຕິດຕາມຊ່ອງຂອງສຸກສາວລາວໃຕ້ແດ່ເດີທຸກຄົນ ຝາກທຸກຄົນສົ່ງກຳລັງໃຈເຂົ້າມາຫຼາຍໆເນາະທຸກຄົນເນາະ ເພື່ອເປັນແຮງຜັກດັນໃນການເຮັດຄລິບຕໍ່ໄປເນາະທຸກຄົນເນາະ. ກໍຄື FC ທ່ານໃດຢາກໃຫ້ສຸກເຮັດຄລິບປະມານແບບໃດ ກໍແມ່ນຄອມເມັນມາໄດ້ເລີຍນະ ດຽວສຸກກໍຊິເຮັດຕາມທີ່ FC ຂໍເນາະທຸກຄົນເນາະ. ຄລິບນີ້ກໍຊິຂໍຈົບໄວ້ພຽງເທົ່ານີ້ແລ້ວນະທຸກຄົນ ໄປກ່ອນລະທຸກຄົນ ບາຍບາຍ ພົບກັນໃໝ່ຄລິບໜ້າເດີ.